ອໍ ໜ້າມັນຄືເຫຼື້ອມແທ້. ຄົນໄດ້ເຊີຍພີ່ນ້ອງ. ຮັລໂຫຼ ສະບາຍດີນາຍ. ຢູ່ໃສເທີດ? ຢູ່ນາ ສະຕູດິໂອ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເດີ ຊິຢູ່ໃນ ຫຼື ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວ Channel ອີກແລ້ວ. ມື້ນີ້ມາພໍ້ກັນຄືເກົ່າ ຕອນນີ້ກຳລັງຈະໄປ ຂຸດຈີລໍ ຂຸດຈີລໍ. ທັກທາຍສະບາຍດີທຸກຄົນ. ເປັນຈັ່ງໃດກໍຕິດຕາມຕອນຕໍ່ໄປ. Let's go. ພາບບັນຍາກາດຕອນແລງພີ່ນ້ອງ. ໂອ້ ເຕັມແຕ່ທົ່ງນາເຂົາ. ມາຂຸດຈີລໍຢູ່ບ້ານກິບມາຊິຕີ. ໃສໆໆ ເປັນໄດຈີລໍນີ້? ໂຢ ບໍ່ເລິກກໍບໍ່ໄດ້ແລ້ວ. ເອົາລະ ໃຫ້ອີກໂທຫາ. ຄົນໄດ້ເຊີຍພີ່ນ້ອງ. ຮັລໂຫຼ ສະບາຍດີນາຍ. ຢູ່ໃສເທີດ? ຢູ່ນາ ສະຕູດິໂອ ບ້ານນາຂີ້ເຫຼັກ. ໂອ້ ເບິ່ງແນ່ນ້ອງນີ້ຂາດແທ້ນີ້. ເອົາ ຂາດອີກແລ້ວ. ເຮັດແນວໃດຊະ? ພໍມາຮອດພີ້ພຸ້ນ. ຢູ່ນາ ຢູ່ນາ. ເປັນແນວເລີ ຕິດຕາມນຳກັນທຸກຄົນ. ປ້າ ໜ້າມັນຄືເຫຼື້ອມແທ້. ເຫຼື້ອມເລີຍ. ມຶງຍິງຫາຫຍັງ? ໜ້າເຊບນີ້. ກິນເຂົ້ານຳກັນເດີທຸກຄົນເດີ. ນີ້ ຈີລໍ ບໍ່ ຈະໄປຂຸດບ້ານນີ້. ບ້ານຄົນບໍ່ເຄີຍເພາະຂອງກິນ. ຍັງໄດ້ເຫັນນະ ບໍ່ເຜັດປານໃດນະນີ້. ເອົາລະ ບໍ່ກັດເດີ. ວ່າແຕ່ບໍ່ຢາກເດ້ ບໍ່ຢາກເຂົ້າເຈົ້າ ຢາກເຂົ້າໜຽວ ປັນຍົກລົດຫຸ່ນ. ເຫັນ ບໍ່ຍົກເລີກ. ນີ້ເຊບ ເຊບແບະ ມາແຕ່ໄກພຸ້ນເດ້ນີ້. ແຊບໆ ຮ້ານໃດກໍບໍ່ຮັບຄູ່ມື້ນີ້. ຕີນ ກິນລໍກໍເດ້ ຕີນໂນ ແຊບໆ ເຂົ້າ ໜຽວຄືເບິດ ເຂົ້າໜຽວອີກ. ນີ້ ກິນເກັ່ງອີ່ຫຼີນີ້ນະ ສ່ຳແຄະຕີນ ແຊບເນາະ. ສຸດຍອດນະ. ຖ່າຍຮູບ ໄດ້ຮູບໜຶ່ງ ປ້າ ບໍ່ໄດ້ຈັກຮູບ. ສ່ຳນັ້ນແຫຼະ ຄົນບໍ່ຫຼໍ່ເນາະ. ຖ້າຜູ້ໃດເບິ່ງຄລິບນີ້ເນາະ ຈົບ ຢ່າລືມກົດຕິດຕາມ ກົດໄລ ກົດແຊ ທາງຊ່ອງ YouTube ຂອງເພິ່ນ. ຂໍຂອບໃຈ.